ກ້ຊິແລ້ວແລ້ວເນາະ. ເຫຼືອເທົ່ານີ້ບໍ່? ແມ່ນໆໆໆ ແມ່ນ. ພໍດີເວລາແລ້ວເນາະ ຂໍຕ້ອນຮັບນຳບົນປະທານ ພ້ອມດ້ວຍຄະນະສົງເນາະ ໄດ້ນິມົນອອກໄປພັກຜ່ອນເນາະ. ອາລາທະນານິມົນເທົ່ານັ້ນ ໃນເວລາອັນສົມຄວນແລ້ວ ກໍໄດ້ຮັບປະທານສັນເຂົ້າ 11 ໂມງເຄິ່ງພໍດີ ໃສ່ບາດເປັນພໍດີແລ້ວເນາະ. ເຮົາຊິໄດ້ຄາລະວະຮັບພອນ ແລ້ວກໍຢາດນ້ຳພ້ອມກັນທີດຽວເລີຍ ບາດນີ້ແລ້ວ ບໍ່ເຮັດຫຼາຍເທື່ອ ເຮັດຫຼາຍເທື່ອຫຼາຍມັນກະຄືວ່າຫັ້ນແຫຼະເນາະ ຊ້ຳໆ ຊາໆ ເຮັດພ້ອມທີດຽວໃຫ້ມັນແລ້ວໄປເລີຍເນາະ. ຜູ້ໃສ່ບາດກໍໃສ່ໄປເລື້ອຍເນາະ ໃກ້ແລ້ວລະເນາະ. ເວລາເຮົາພໍດີງາມ 11 ໂມງເຄິ່ງເນາະ. ຢູ່ບ້ານເຮົາກໍ 11 ໂມງກໍຕີເພນປຶ້ງໆ 11 ໂມງ 15 ອອກເປັນນະໂມຕະນາ 11 ໂມງເຄິ່ງກໍພໍດີ ຕັ້ງໝໍ້ແລ້ວເນາະ. ຜູ້ໃດມີຫຍັງມາເຄມເດີ ກະລຸນາເອົາມາໂລດເດີ ມາເຄມເພິ່ນມື້ນີ້ ໄວ້ຈັກໜ້ອຍນີ້ເຮົາຈະໄດ້ອອກ ເພິ່ນຈະນິມົນເພິ່ນໄປສັນ ໄປພຸ້ນກໍໄດ້ ແຕ່ມັນຈະເກະກະຈັກໜ້ອຍ ພໍເຮົາໄດ້ກ່າວຄວາມຖວາຍແລ້ວ ເອົາເຄມໂລດກໍໄດ້ ເປັນປະເທດ ທ່ານປະທານແກ້ວ ປະທານໃຫຍ່ເຮົາ ໃຫ້ເຮົາກັນມາ ຝາກປະເທດມາຖາມ ກໍໃຫ້ເປັນປະທານ ເປັນປະທານໃຫ້ບຸນໃຫ້ເລີຍ ແລ້ວກໍຕໍ່ໄປ ຕໍ່ໄປກໍໄດ້ ໃຫ້ກໍໄດ້ ເພາະວ່າປະທານເພິ່ນເອົາກ່ອນ ເພິ່ນຈະເປັນກ່ອນເລີຍ ແມ່ນເຮົາຜູ້ທຳນະ ທ່ານໜຸ່ມແລ້ວເຮົານີ້ ເຄ ຕໍ່ໄປ ຕຽມນ້ຳດາບໄວ້ ແລ້ວມັນຈະໄປພຸ້ນແລ້ວບັດນີ້ ມັນຈະນິມົນໄປເດ້. ນິມົນແລ້ວນະ ນິມົນຜູ້ວ່າຫາໂຕກັນນະ ນິມົນຢູ່ໃກ້ໆ ເລື່ອງເຂົາໂລດນະ ຫຼາຍວັນກໍໄດ້ ມັນມີເບິດ ລືມນີ້ກໍມີ ນິມົນໄປຕັ້ງໂຕະທີ່ວັດເນາະ ນິມົນໄປຕັ້ງໂຕະທີ່ວັດ ເພາະວ່າຖ້າເຂົ້າຜິດເຮົາຈະໄດ້ເອກະສານໄປພ້ອມໆກັນ. ດຽວທາງສ່ວນຕົວນັ້ນໄປຈັບໂຕະອາຫານ ປະເຄນໂຕະອາຫານ ການຈັບໂຕະອະນຸໂມທະນາກັນ ເອົາພ້ອມກັນແລ້ວບໍ່? ນັ່ງຮຽບຮ້ອຍກ່ອນ ເອົາພ້ອມກັນ ເອົາ ສາທຸ ສາ